ເລີຍອອກມາໃຫ້ທາງພວກນ້ອງສຳພາດໃນມື້ນີ້ ກໍຄິດວ່າຈັ່ງໃດ? ວ່າຈັ່ງໃດ ຄືມາເບິ່ງແຍງແຫຼະເນາະ ດູແລພາສາພາສາຈັ່ງຊີ້. ຍັງວ່າເປີດໃຈກໍແມ່ນເນາະ. ແມ່ນໆ ຫຼັກໆກໍແບບນັ້ນແຫຼະ. ໂດຍ ກໍຄືເປັນຈັ່ງໃດ? ຢາກໄດ້ຄົນແບບມາດູແລຫຼັກໆຫັ້ນແຫຼະ ໄດ້ ຢາກສ້າງຄອບຄົວໃໝ່ອີກເທື່ອໜຶ່ງເນາະ. ແມ່ນ ກາບສະບາຍດີ ແລະ ສະຫວັດດີເດີເນາະ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເໝີຍມື້ນີ້ກໍໄດ້ມາຫາທາງສາວໂສດໜ້າໃໝ່ເນາະ ກໍຖືວ່າອາຍຸເພິ່ນກໍເປັນສາວໂສດລຸ້ນໃຫຍ່ແລ້ວເນາະ ຍັງບໍ່ເຄີຍຖ່າຍທຳມາ ເປັນຄັ້ງແລກທີ່ວ່າທາງສາວເໝີຍມາຖ່າຍ. ຕອນນີ້ກໍຮອດເຮືອນຊານ ຫຼືວ່າເປັນຈັ່ງໃດກໍຍັງບໍ່ຮູ້ເນາະ ບໍ່ຮູ້ຄັກ. ອັນນີ້ເດີ ທາງສາວເໝີຍເອງກໍຊິໄດ້ເຂົ້າໄປທາງສາວໂສດເນາະ ບໍ່ຊິລັບກັນນະ ຍິ້ມແຂ້ວຢູ່. ໂດຍ ສະບາຍດີເດີ. ກ່ອນອື່ນທາງສາວເໝີຍກໍຊິຂໍອະນຸຍາດຖາມຊື່ເອື້ອຍໄປກ່ອນເນາະ. ໂດຍ ຊື່ວ່າຈັ່ງໃດເນາະເອື້ອຍ? ຊື່ເປີ້ນ. ອໍ ອາຍຸຈັກປີເອື້ອຍ? 40 ປີແລ້ວ. ໂອ້ ນີ້ເອີ້ນວ່າ 40 ຍັງແຈ່ວເນາະ. ກໍຄືແບບວ່າ FC ຂອງສາວເໝີຍກໍຄືເລັງໆໄວ້ ຫຼືວ່າມັກກໍຄືລຸ້ນນີ້ລະ ລຸ້ນ 40 ເນາະ. ແມ່ນ 30 ກໍງາມ. ແມ່ນ. ກໍຊິຂໍອະນຸຍາດຖາມອີກໜ້ອຍເນາະ ກໍຄືທາງເອື້ອຍນີ້ ເຄີຍສ້າງຄອບຄົວມາແລ້ວບໍ່? ເຄີຍແລ້ວ. ໂອ້ ຕອນນີ້ເປັນຈັ່ງໃດຄອບຄົວຊະ? ໄດ້ແຍກທາງກັນຖາວອນແລ້ວ. ໂອ້ ແຍກທາງກັນ ໄປກັນບໍ່ໄດ້ແລ້ວເນາະ. ໂດຍ ແຍກທາງກັນນີ້ດົນແລ້ວບໍ່ເອື້ອຍ? ກະໄດ້ປີໜຶ່ງແລ້ວ. ໂອ້ ແບບວ່າສົມບູນແບບ. ໂດຍ ແບບຄືທາງ ຍາວເວລາມາກໍໄດ້ 2-3 ປີແລ້ວ ມາຂາດໄດ້ປີໜຶ່ງແລ້ວ ຂາດຖາວອນເລີຍ. ໂອ້ ແຍກກັນຢູ່ ແຍກກັນຢູ່ ເຮົາຍັງບໍ່ໄດ້ຂາດຄັກເນາະ. ແມ່ນ. ແຕ່ອັນນີ້ກໍຖືວ່າຂາດຖາວອນເລີຍເນາະ. ໂດຍ ມີລູກນຳກັນຈັກຄົນຊະເອື້ອຍ? ສອງຄົນເຈົ້າ. ຜູ້ຍິງກັບຜູ້ຊາຍບໍ່? ຜູ້ຍິງກັບຜູ້ຊາຍ. ໂອ້ ລູກຢູ່ໃສບັດນີ້? ລູກກໍຢູ່ນຳກັນໃນເຮືອນນີ້ແຫຼະ ສາມແມ່ລູກ. ໂອ້ ສາວເພິ່ນກໍໃຫຍ່ແລ້ວ. ໂດຍ ນ້ອຍກໍປະມານ 10 ປີ. ໂອ້ ລູກສາວລູກຊາຍກໍຖືວ່າໃຫຍ່ເນາະ. ໂດຍ ອັນນີ້ກໍຄືທາງເອື້ອຍນີ້ມາເຊົ່າຮ້ານບໍ່? ແມ່ນລະ ເຊົ່າຮ້ານ. ເປັນເດືອນບໍ່ເອື້ອຍ? ເປັນເດືອນ. ເດືອນເທົ່າໃດເກາະ? ຕົກຢູ່ 2 ລ້ານປາຍນະ. ເດືອນໜຶ່ງນະ? ແມ່ນ. ອ້າວ ຄືມາແພງແທ້ເອື້ອຍ? ແພງ ເພາະວ່າແບບເພິ່ນກໍແບບທຳເລມັນແດ່ຈັ່ງຊີ້ນະ. ແບບ ຢູ່ໃນເມືອງ ຢູ່ໃນເມືອງ ແລ້ວກໍແຄມທາງ. ແມ່ນລະ ແຕ່ຄັນເຮົາໄປເຊົ່າຢູ່ຂ້າງນອກກໍຊິໄດ້ຖືກຢູ່ ແລະ ມັນໃນເມືອງເພິ່ນກໍຊິເອົາແພງ. ມັນກໍຊິເຫຼືອໃຊ້ເຫຼືອຈ່າຍຢູ່ບໍ່ລະເອື້ອຍ? ຄືແພງແທ້. ກໍເກືອບວ່າໄທປານນີ້ ນີ້ແຫຼະຈັ່ງເປັນໜີ້ເປັນສິນ ແຕ່ວ່າຄັນບໍ່ເຮັດກໍຈັກຊິເຮັດອີ່ຫຍັງຈັ່ງຊີ້. ເຮົາບໍ່ມີເງິນລ້ຽງລູກ ເຮົາຕ້ອງຫາເງິນໃຊ້ຈ່າຍໄປແຕ່ລະມື້. ແຕ່ລະມື້ນີ້ໄດ້ເງິນຫຼາຍບໍ່ເອື້ອຍ? ກໍອີງຕາມລູກຄ້າເນາະ. ໂອ້ ເພາະວ່າຮ້ານມັນກໍຫຼາຍເດ້ ຮ້ານ ແມ່ນໆໆໆ ຮ້ານບໍ່ຫຼາຍກໍຊິໄດ້. ໂອ້ ກໍຖືວ່າລາຍຈ່າຍ ຫຼືວ່າເຊົ່າຮ້ານນີ້ກໍຖືວ່າໜັກເດ້ເນາະ. ແມ່ນ. ອັນນີ້ຕົກຢູ່ 2 ລ້ານ. ຄ່ານ້ຳຄ່າໄຟຕ່າງຫາກເດ້. ອັນເດ ຄ່ານ້ຳຄ່າໄຟ 3 ລ້ານຮອດບໍ່? ແມ່ນໆ. ເກືອບປານນັ້ນເນາະ ເພື່ອຄ່າຊື້ຂອງຫັ້ນອີກເນາະ. ແມ່ນ. ກໍຊິເຊົ່າຢູ່ແຖວນອກຊານເມືອງແຮງບໍ່ໄດ້ລູກຄ້າ. ຍັງບໍ່ໄດ້ລູກຄ້າ. ເນາະ ນີ້ໃນເມືອງ ໃນເມືອງກໍຊິເຊົ່າສູງ ແຕ່ກໍຈະມີລູກຄ້າໃຫ້ເຮົາໄດ້ຍາດຊິງນຳເພິ່ນແດ່ຈັ່ງຊີ້ນະ ພໍໄດ້ເງິນໄດ້ຄຳມາລ້ຽງລູກແຕ່ລະມື້. ໂດຍ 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 ໂດຍ. ແຕ່ວ່າບໍ່ມີພໍເກັບພໍໂຮມດອກ ແຕ່ແນວມັນເນາະ ມັນອີ່ຫຍັງກໍແພງເດ້ ຄ່າເຊົ່າກໍແພງຈັ່ງຊີ້. ແມ່ນ. ກໍຄືທາງເອື້ອຍກໍເລີຍອອກມາໃຫ້ທາງພວກນ້ອງສຳພາດໃນມື້ນີ້ ກໍຄິດວ່າຈັ່ງໃດ? ວ່າຈັ່ງໃດ ຄືມາເບິ່ງແຍງແຫຼະເນາະ ດູແລພາສາພາສາຈັ່ງຊີ້. ຍັງວ່າເປີດໃຈກໍແມ່ນເນາະ. ແມ່ນໆ ຫຼັກໆກໍແບບນັ້ນແຫຼະ. ໂດຍ ກໍຄືເປັນຈັ່ງໃດ? ຢາກໄດ້ຄົນແບບມາດູແລຫຼັກໆຫັ້ນແຫຼະ ໄດ້ ຢາກສ້າງຄອບຄົວໃໝ່ອີກເທື່ອໜຶ່ງເນາະ. ແມ່ນໆ ແມ່ນ. ເວົ້າງ່າຍໆ ກໍຄືທາງເຮົານີ້ກໍຕຽມອົກຕຽມໃຈມາກໍເປັນປີເດ້ເນາະ. ໂດຍ ກໍເລີຍຄິດວ່າຢາກມີຄົນໃໝ່ ຄົນຄຸຍຊະ ພໍສ້າງເປັນຄອບຄົວກໍສ້າງເລີຍເນາະ. ໂດຍ ລຸ້ນໃດອະ ຄິດວ່າສະເປັກເລັງໆໄວ້? ສະເປັກຫຼັກໆ ອັນນີ້ກໍ 50 ຂຶ້ນເມືອ. 50 ຂຶ້ນເມືອເນາະ. ແມ່ນ ບໍ່ມັກໄວລຸ້ນ. ເພາະວ່າເຮົາກໍແກ່ແລ້ວ ຈັ່ງຊີ້ເຮົາຊິໄປເອົາໃຈໄວລຸ້ນກໍຄືຊິບໍ່ໄດ້ນະ. ຕັ້ງແຕ່ 40 45 40 ຂຶ້ນໄປເທົ່ານັ້ນ. ແມ່ນ. ກໍລົມໆກັນເນາະ. ໂດຍ ແມ່ນ. ໄປກໍລົມເບິ່ງຈັ່ງຊີ້ນະ. ແມ່ນ. ແຕ່ວ່າຕາມສະເປັກທີ່ຢາກໄດ້ອີ່ຫຼີກໍຢາກໄດ້ 50. ໂດຍ ໂດຍ ແມ່ນໆໆໆ. ເປັນພໍ່ຮ້າງພໍ່ໝ້າຍເພິ່ນອີກ. ໂດຍ ແມ່ນລະ ເພາະວ່າ ແມ່ນ ເພາະວ່າເພິ່ນບໍ່ລັງກຽດເຮົາແລ້ວພໍ. ໂດຍ ຂໍໃຫ້ຮັບຖືຄອບຄົວໄດ້ ຫຼືວ່າເປັນຈິງເນາະ. ແມ່ນ. ຖ້າຊິເຂົ້າມາຫາທາງເອື້ອຍເພິ່ນກໍບອກໄວ້ຕົງນີ້ເລີຍ ກໍຄືທາງເອື້ອຍເພິ່ນກໍມີພາລະເນາະ. ແມ່ນ. ເພາະວ່າລູກເພິ່ນສອງຄົນເດ້. ແມ່ນ. ຕ້ອງຮັບລູກເພິ່ນໄດ້. ແມ່ນ. ສອງມາກໍຄືທາງເອື້ອຍເພິ່ນກໍຄືເວົ້າແຫຼະ ຢູ່ໃນຮ້ານເສີມສວຍນີ້ແຫຼະ. ໂດຍ. ເນາະ ກໍຫາເວລາໄປກໍທັງຍາກ. ໂດຍ. ສົມມຸດວ່າມີໜຸ່ມໄທສ່ວນຫຼາຍເພິ່ນໃຫ້ແບບໄປຢູ່ໄປຝັ່ງໄທພຸ້ນເລີຍ ຄິດວ່າໄປໄດ້ບໍ່? ກະອັນນີ້ຂໍລົມກັນໄປກ່ອນເນາະ ຊິຕອບບໍ່ໄດ້ ໂດຍ ໂລດກໍຄືຊິບໍ່ໄດ້ ໂດຍ ໂດຍ ຍັງບໍ່ຮູ້ວ່າເພິ່ນເປັນຈັ່ງໃດ ແມ່ນໆ ຊ່ອງມາເຮົາກໍຍັງບໍ່ຮູ້ອະນາຄົດເນາະ ແມ່ນ ບາງເທື່ອເຮົາອາດຊິລົມກັນແລ້ວ ບາງເທື່ອເຮົາອາດຊິໄປຢູ່ໄປໆມາໆ ຊີ້ກໍໄດ້ເນາະ 2-3 ເດືອນມາເທື່ອໜຶ່ງ ຖືກໃຈຂ້ອຍໄປໂລດກໍໄດ້ຈັ່ງຊີ້ນະ ແມ່ນ ແຕ່ວ່າເວລາໂລດແດ່ສະບາຍຈັ່ງຊີ້ນະ ໂດຍ ໂດຍ ແມ່ນໆໆ ບໍ່ໄດ້ ແມ່ນ ສົມມຸດເຮົາເວົ້າໄປແລ້ວ ເຮົາເຮັດບໍ່ໄດ້ ມັນກໍບໍ່ຄັກເນາະ ແມ່ນ ກໍມີແຕ່ໃຫ້ລົມກັນກ່ອນເນາະ ໂດຍ ໂດຍ ແມ່ນໆ ໜຸ່ມໄທມາບໍ່ ມາອັນເປີດຮ້ານຢູ່ໃຕ້ ເຄື່ອງມືເຮືອມີແລ້ວເນາະ ເອົາລົງທຶນໃຫ້ຊັ້ນຊີ້ໄປກໍມີເນາະ ແມ່ນ ບາງເທື່ອເຮົາໄປພຸ້ນ ເຮົາເຮັດ ບາງເທື່ອມັນໄດ້ ມັນດີນະ ມັນໄດ້ດີເນາະ ເຮົາກໍເຮັດໄດ້ເນາະ ບາງເທື່ອຄືທາງເອື້ອຍເພິ່ນນີ້ເນາະ ເພິ່ນເປີດໃນຮ້ານເສີມສວຍເດ້ ພໍ່ແມ່ພີ່ນ້ອງ ຢູ່ໃນແຖວເຊໂນນີ້ເນາະ ເອື້ອຍເນາະ ທາງເອື້ອຍເປີດມານີ້ໄດ້ຈັກປີເລີຍຢູ່ໃນນີ້? ຢູ່ນີ້ບໍ່? ແມ່ນ ຫາກໍຄົບປີໜຶ່ງທີ່ຍ້າຍມາຢູ່ນີ້ ໂອ້ ແຕ່ກ່ອນກໍຍ້າຍໄປຍ້າຍມາແນວເຮົາເຊົ່າຈັ່ງຊີ້ ໂດຍ ໂດຍ ແຕ່ກໍຄືເອື້ອຍນີ້ກໍເຄີຍເຮັດຮ້ານເສີມສວຍມາກ່ອນແມ່ນບໍ່? ໂອ້ ເຮັດເສີມສວຍມານີ້ 18 ປີແລ້ວ ອໍ ແບບນີ້ເປັນອາຊີບຫຼັກເລີຍເນາະ ແມ່ນໆ ເພາະບໍ່ມີອາຊີບອື່ນເລີຍ ເຮັດມາຈົນເຖົ້າ ຈົນອາຍຸ 40 ຕັ້ງແຕ່ອາຍຸ ໂອ້ຍ ຍັງເປັນສາວພຸ້ນແຫຼະ ໂດຍ ໂດຍ ມັກເນາະເອື້ອຍເນາະ ມັກໃນດ້ານນີ້ເນາະ ມັກສວຍມັກງາມ ມັກໃນດ້ານນີ້ຈົນແບບບໍ່ໄດ້ເລືອກທາງອື່ນເລີຍ ວ່າສຸດທ້າຍ ແມ່ນ ເຮັດຫຍັງກໍບໍ່ໄດ້ຍ້ອນງານອັນນີ້ ຄວາມໝາຍນີ້ ຖ້າເຮົາມັກງານໂຕໃດ ເຮົາກໍຕ້ອງເຮັດໃນງານໂຕນັ້ນເນາະ ແມ່ນ ຜູ້ບາງຄົນນີ້ບໍ່ມັກແຕ່ງ ບໍ່ມັກຫຍັງນີ້ ເຮັດບໍ່ໄດ້ເດີ ມີແຕ່ຄົນມັກສວຍມັກງາມເທົ່ານັ້ນເດີ ເປີດຮ້ານເສີມສວຍໄດ້ນີ້ ທາງເອື້ອຍເພິ່ນ 40 ນີ້ ໂອ້ ຍັງງາມເດ້ ຍັງຕຶງຍັງຫຍັງ ແບບປະມານ ແມ່ນ ປະມານ 35 ຂ້ອຍຄິດວ່າ 35 ຫຼືວ່າ 40 ສາວວ່າກໍບໍ່ໄດ້ເຊື່ອເດ້ ແມ່ນໆ ອຶ້ງເລີຍເດ້ 30 ປາຍໜ້ອຍນະ ສອງມາຄືເອື້ອຍລາວນີ້ເປັນຄົນແບບວ່າອວບ ແມ່ນ ດູແລຕົວເອງ ເປັນຄົນອວບເດ້ ມັນ ບໍ່ຕຸ້ຍເອື້ອຍ ເປັນຄົນອວບ ແລະເຮັດໃຫ້ມີນ້ຳມີນວນ ແລ້ວກະບໍ່ເຖົ້າ ແລ້ວກະ ຄືຊິວ່າຈັ່ງຍັງແກ້ວຫັ້ນລະວະ ເອົາງ່າຍໆຊະເນາະ ທາງສະເປັກນີ້ແບບໃດກໍໄດ້ບໍ່ ຄືຈັ່ງໃດສະເປັກເລີຍ? ກະແບບໃດກໍໄດ້ ຂໍແຕ່ເຂົ້າໃຈຮັກ ເຂົ້າໃຈເອື້ອຍຫຼາຍທີ່ສຸດເທົ່ານັ້ນແຫຼະ ໂດຍ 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 ສະເປັກຕ້ອງອີ່ຫຍັງຫຼາຍ ຫຼັກໆກໍມີແຕ່ຂໍແຕ່ອາຍຸສ່ຳທີ່ເວົ້າກັບພວກນ້ອງຫັ້ນແຫຼະ ໂດຍ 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 ແລ້ວກໍຮັກຈິງໃຈພ້ອມເນາະ ບໍ່ໃຫ້ມີຄອບຄົວຢູ່ແລ້ວກໍບໍ່ໃຫ້ມາລົມແບບນີ້ ແມ່ນໆ ຢາກໄດ້ແຕ່ຄົນໂສດ ແມ່ນ ຄືວ່າເອື້ອຍນີ້ມີເຮືອນເປັນຂອງຕົວເອງແລ້ວບໍ່? ແມ່ນລະ ມີ ເພາະວ່າສ້າງມາທີ່ພຸ້ນ ແຕ່ວ່າກໍຍັງບໍ່ແລ້ວດອກ ແນວເຮັດ ຫາເງິນກຽມເວລາໄປເຮັດເຮືອນແດ່ ຫຍັງກໍຍັງເປັນຕູບຢູ່ ບໍ່ແມ່ນເຮືອນຊັ້ນນະ ກໍຍັງນ້ອຍໆຢູ່ ກໍຢ່າ ກໍບໍ່ເປັນຫຍັງ ຍັງເລີຍ ແຕ່ມີດິນນະ ເປັນດິນຂອງຕົວເອງ ໂດຍ ໂດຍ ເຂົ້າໃຈເນາະ ໄດ້ຊື້ເອງ ສ້າງກັບຄອບຄົວແລ້ວ ບັດນີ້ເພິ່ນມາແຍ່ງທາງ ເພິ່ນມອບໃຫ້ລູກ ໂດຍ ຄືວ່າຍັງຢູ່ນຳລູກເນາະ ແມ່ນໆ ຢູ່ນຳລູກວ່າຊັ້ນຊະ ໂດຍ ແມ່ນລະ ແມ່ນ ເນາະ ວ່າຊັ້ນຊະ ແມ່ນ ແມ່ນລະ ດິນເຄີຍສ້າງກັບຜົວກ່ອນຊີ້ນະ ແລ້ວເລີກລາກັນໄປແລ້ວ ເພິ່ນກໍມອບໃຫ້ລູກ ແມ່ນ ແຍກຈາກກັນດ້ວຍດີຈັ່ງຊີ້ນະ ໂດຍ ແມ່ນ ສ້າງຄອບຄົວໃໝ່ ເອື້ອຍກໍສ້າງເອົາໃໝ່ເນາະ ເອື້ອຍເນາະ ໃຫ້ລູກໄປ ແມ່ນລະ ນີ້ແຫຼະຈຶ່ງວ່າຢາກໄດ້ຄົນທີ່ວ່າເຂົ້າໃຈຫັ້ນນະ ເອື້ອຍນີ້ເປີດໃຈ 100% ເນາະ ແມ່ນ ບໍ່ໄດ້ຕົວະບໍ່ໄດ້ຕົ້ມ ມີແຕ່ວ່າເອົາແທ້ ຖ້າເພິ່ນຮັກຈິງເນາະ ເອົາແທ້ ອາຍຸສ່ຳນີ້ແລ້ວກໍຖືວ່ານິ່ງໄດ້ພໍເນາະ ໄດ້ຄອບຄົວດີໆ ລໍເພິ່ນວ່າ ແຕ່ລະມື້ກໍສັກແຕ່ຫົວລູກຄ້າ ເກົາແຕ່ຫົວລູກຄ້າເນາະ ບໍ່ມີເວລາທີ່ວ່າໄປທ່ຽວໄປສັງຄົມ ບໍ່ມີ ບໍ່ໄດ້ໄປເຮຮາປາຕີ້ ບໍ່ມີເວລານັ້ນ ເພາະວ່າ ເພາະວ່າເທດສະການເກົາແຕ່ຫົວລູກຄ້າຢ່າງດຽວ ຈົນກ້າມນີ້ນະ ເກົາຢູ່ຈັ່ງຊີ້ຕະຫຼອດ ຈົນກ້າມຂຶ້ນແລ້ວນີ້ນະ ໂດຍ ໂດຍ ແມ່ນໆໆ ເພາະວ່າຖືໂອກາດແບບວ່າເຮົາຫາເງິນຊ່ວງເທດສະການເນາະເອື້ອຍເນາະ ແມ່ນໆ ໂອ້ ເພາະວ່າຄັນຊິໄດ້ກໍໜ້າຊິໄດ້ຊ່ວງນີ້ລະເນາະ ຊ່ວງເທດສະການ ມັນກໍບໍ່ຄ່ອຍມີໄດ້ຊ່ວງນີ້ນະ ສ່ວນຫຼາຍຊິເປັນງານດອງ ແຕ່ແລ້ວກ່ຽວເຂົ້າແລ້ວຊິມີງານຕະຫຼອດ ແຕ່ຊິໄດ້ຊ່ວງນັ້ນນະ ແຕ່ຊ່ວງນີ້ຖາມວ່າໄດ້ບໍ່ ກໍນ້ອຍ ໆ ບໍ່ໄດ້ເຕັມທີ່ ແມ່ນໆ ບໍ່ໄດ້ເຕັມທີ່ ແມ່ນ ຖ້າວ່າຄືຊ່ວງຄືສາວເມຍເວົ້ານີ້ ເພາະວ່າລູກຄ້າຊິຫຼາຍເດີ ເພາະວ່າອັນກາງຄືນ 11 12 ໂມງເນາະ ປິດຮ້ານຊ່ວງແມ່ນບໍ່ເອື້ອຍ? ແມ່ນລະ ເພາະວ່າລູກຄ້າຈະມີເວລາແຕ່ປະມານ 7 ໂມງແລງຈັ່ງຊີ້ ເຂົາເລີກແຕ່ລາຊະການມາ ເຂົາກໍຈະມາສັ່ງ ແຕ່ວ່າວັນສິນດັບນີ້ເນາະ ຂໍໂທດເນາະເອື້ອຍເນາະ ເອື້ອຍຍັງເປີດເນາະ ປົກກະຕິເຂົາເຈົ້າບໍ່ໄດ້ ຄວາມຈຳເປັນ ແມ່ນ ຄົນລາວວັນສິນດັບຈະບໍ່ເປີດ ແມ່ນໆໆ ໜຶ່ງມາເປີດ ສອງມາຄືເຂົາເຈົ້າບໍ່ໄດ້ສະຫົວເດ້ ມື້ນີ້ມີຄົນສະຫົວບໍ່? ມີ ມີຢູ່ເນາະ ໜ້ອຍນັກເນາະ ດຽວນີ້ເນາະ ຄົນສະໄໝໃໝ່ກໍຫຼາຍ ແມ່ນ ແມ່ນ ເດັກນ້ອຍໄວລຸ້ນ ເພາະວ່າມື້ນີ້ເປັນມື້ຫຼິ້ນມື້ທ່ຽວ ແມ່ນ ເຂົາກໍເລີຍສະເນາະ ແມ່ນ ກໍເລີຍແຫກກົດເອົາວັນສິນຂະຫຍາດ ແມ່ນ ແມ່ນ ກໍແຫກຄືກັນ ວ່າ ບາງຄົນນີ້ເຂົາເຈົ້າ ຂ່າວມາຮອດປຶບ ເຮີ ວັນນີ້ກໍວັນສິນນະ ກັບເລີຍ ທັງທີ່ກົ້ມຫົວລົງແລ້ວກໍຍັງກັບເດ້ ບາງຄົນນະ ເຂົາເຈົ້າຖືເດ້. ແຕ່ກ່ອນກໍຈະເປັນແບບນັ້ນ ແມ່ນ ແລ້ວມັນຈະມີແຕ່ເດັກນ້ອຍໄວລຸ້ນຂຶ້ນໃໝ່ ໄວລຸ້ນຂຶ້ນໃໝ່ ແລ້ວກໍບໍ່ຮູ້ ບໍ່ຖືຫຍັງເນາະ ຂໍແຕ່ ໂອ້ຍ ຂ້ອຍຄັນຫົວ ຢາກໃຫ້ເຂົ້າຮ້ານແບບນີ້ເນາະ ຈົບເລີຍ. ຂ້ອຍຢາກງາມ ຂ້ອຍຢາກພາຜູ້ບ່າວໄປເຂົ້າຮ້ານເນາະ. ແມ່ນໆ ສະຫົວທຳມະດາກໍສະເປົ່າແຫ້ງຊື່ໆ ກໍ 30 ພັນກີບ. ໂດຍ ໂດຍ ຍືດເປັນຫຍັງກໍຫຼາຍລາຄາບໍ່ ເພິ່ນ ແມ່ນແຫຼະ ອີງຕາມຜົມຊີ້. ສາວະຊິມາທີໜຶ່ງເລີຍ ເພາະວ່າຮູ້ແລ້ວວ່າຮູ້ຈັກກັບເອື້ອຍເພິ່ນແລ້ວເນາະ. ໂດຍ ແມ່ນລະ ມາອຸດໜູນເພິ່ນຢູ່ດອກ. ແມ່ນໆໆ ແຕ່ເຮົາກໍຊິມາແວະຫາຢູ່ເນາະ ຄຸຍກັບເພິ່ນແດ່ ກໍພໍໄດ້ເວົ້າເລື່ອງເວົ້າກັບເພິ່ນແດ່ເນາະ. ໂດຍ ແມ່ນ ແມ່ນລະ ແມ່ນໆໆ ຄຸຍໄປເວົ້າໄປໂດນແພງເດ້ເນາະ ຜົມໃໝ່ ເລື່ອງວ່າເດ້ ມັນກຳລັງຊິເລີ່ມເນາະ. ແມ່ນໆໆ ນັ້ນແຫຼະ ຄືວ່າທາງນອກປະເທດ ໜຸ່ມຕ່າງປະເທດກໍຄຸຍໄດ້ ຄະແນນວ່າເພິ່ນເຂົ້າໃຈທາງຄອບຄົວເນາະ. ເຂົ້າໃຈ ແລ້ວກໍລົມກັນໄປຮູ້ເລື່ອງເນາະ ໄປກັນໄດ້ຊີ້ນະ. ເພາະວ່າຫຼັກໆ ເຮົາກໍເປັນແມ່ຮ້າງຈັ່ງຊີ້ນະ ກໍຊິຍາກແດ່ເນາະ ບາງເທື່ອເນາະ. ເຮົາກໍຊິເລືອກ ບໍ່ໄດ້ ຄົນຈິງໃຈຫັ້ນແຫຼ້ວ. ໂດຍ ບໍ່ມາຕົວະ ບໍ່ແມ່ນວ່າຊິມີລູກມີເມຍແລ້ວມາຕົວະມາຕົ້ມ ຢາກມາຈັ່ງຊີ້ນະ. ໂດຍ ມີເມຍກໍບໍ່ເອົາແບບນັ້ນ. ໂດຍ ບໍ່ຢາກໄດ້ ເພາະເຮົາຢາກສ້າງເດ້. ຢ່າງນີ້ກໍຄືວ່າມີໃນຮ້ານອຸປະກອນນີ້ ມີຫຍັງແດ່ເອື້ອຍ ທີ່ວ່າຍັງບໍ່ທັນໄດ້ຄົບ? ກໍຫຼາຍຢ່າງ ອົບໄອນ້ຳກໍຍັງບໍ່ໄດ້. ແມ່ນ ອົບໄອນ້ຳຂອງເອື້ອຍກໍບໍ່ມີເນາະ. ແມ່ນລະ ບໍ່ມີ ແນມຫາກໍບໍ່ເຫັນເນາະ. ວ່າຄັນຖ້າລູກຄ້າຢາກອົບໄອນ້ຳນີ້ຫຍັງກໍແບບທຶນເຮົາມັນບໍ່ພຽງພໍຈັ່ງຊີ້ນະ. ອົບໄອນ້ຳນີ້ຊື້ນີ້ແພງບໍ່ເອື້ອຍ? ມັນອີງຕາມລາຄາ ອີງຕາມລາຄາ ແຕ່ວ່າລາຄາມັນກໍ ຖ້າວ່າສູງຢາກໄດ້ດີ ອັນນີ້ກໍເປັນໝື່ນພຸ້ນແຫຼະ. ຖ້າເປັນຊິດີໄດ້ກໍໝື່ນ ເປັນໝື່ນເນາະ. ແຕ່ຫຼັກໆ ອັນນີ້ກໍຢາກໄດ້ລົດທ່ຽວວຽກຫັ້ນແຫຼະ ເພາະວ່າມັນດຶງຄັກເນາະ. ຫາເງິນ ບໍ່ ມີລົດຄັນດຽວ ແລ້ວຍາດກັບນາງລູກສາວເອົາໄປວຽກ. ບັດທີນີ້ກໍໄດ້ຍ່າງບໍ່ນີ້ ແຕ່ມື້ນີ້ ລູກສາວມາສົ່ງຢູ່ນີ້ແຫຼະ ຕອນແລງບາງເທື່ອລູກສາວເລີກຄ່ຳກໍຕ້ອງໄດ້ຖ້າ ຕ້ອງໄດ້ຖ້າລູກສາວຈົນກວ່າລູກສາວມາ. ອຸປະກອນນີ້ຂາດຫຼາຍຢ່າງ ລົດຂີ່ມາທຳເຮັດທຳວຽກນີ້ເນາະ. ລົດຖີບໄຟຟ້າຍັງໄຄເນາະ. ລົດຖີບໄຟຟ້າຍັງດີ. ແມ່ນ ເນາະ. ໄດ້ກໍດີ ລົດຖີບໄຟຟ້າກໍດີ ເນາະ. ແຕ່ຄິດຢາກດາວ ຢ້ານປັນຍາມັນບໍ່ໄດ້ ມັນຫຼາຍຢ່າງເນາະເອື້ອຍເນາະ. ເພາະວ່າລາຍຈ່າຍເຮົາຫຼາຍ ຖ້າເຮົາຊິໄປດາວລົດມາ ຢ້ານແຮງເຮົາບໍ່ເຖິງຈັ່ງຊີ້. ໂດຍ ແມ່ນລະ. ຊ່ວງນີ້ເພິ່ນປະຄອງຮ້ານໄປກ່ອນຊ່ວງນີ້ເນາະ. ແມ່ນ ປະຄອງຮ້ານ ແລ້ວໄດ້ກິນໄດ້ຢູ່ໃຫ້ລູກ ເພາະວ່າລູກກໍຊິເຂົ້າໂຮງຮຽນແລ້ວເດ້ຜູ້ນ້ອຍ. ກໍຕ້ອງໄດ້ເກັບເງິນໄວ້ເນາະ ເພື່ອຈຳເປັນຕ້ອງຄ່າໃຊ້ຈ່າຍຢູ່ເຮືອນກໍຫຼາຍ. ນັ້ນແຫຼະ ກໍມີແຕ່ຂາດເລື່ອງກັບລົດກັບອັນອົບໄອນ້ຳທີ່ຈຳເປັນນິດໆຕອນນີ້ເນາະ. ເຈົ້າ. ຕຽງນີ້ກໍ ຖ້າຊື້ສົດກໍຍັງ 60,000 ອັນ 6,000 ພຸ້ນເດ້ເນາະ 6-7 ພັນພຸ້ນເນາະ. ຕຽງແຕ່ກໍ ກໍພໍສູ້ໄດ້ຢູ່ ແມ່ນ ກໍພໍໄດ້ຢູ່. ໂອ້ ມັນຫຼາຍປີແລ້ວເດ້. ໂດຍ ມືບໍ່ຄົບກໍບໍ່ຄັກ ບາງເທື່ອເພິ່ນຕ້ອງຢາກອົບຢູ່ແລ້ວ ບາງຄົນ ແມ່ນໆໆ ອົບ ຍືດກໍຕ້ອງອົບໄດ້ ຍືດ ຍືດ. ແມ່ນ ຕ້ອງໄດ້ອົບ. ເອົ້າ ແລ້ວເອື້ອຍຊິຍືດຜົມຍັງໄດ້ບໍ່ອົບບໍ່ຊະ? ກໍໄດ້ໄປຢືມຂອງນ້ອງສາວ ໄປຢືມມາເນາະ. ແມ່ນ ແບບວ່າບໍ່ໄດ້ມີຍືດຜົມ ມື້ໃດເຂົາເຈົ້າຊິ ພໍ 3 ວັນເຂົາເຈົ້າຈັ່ງມາລ້າງ ເຮົາກໍຕ້ອງຮູ້ແລ້ວເດ້ວ່າລູກຄ້າເຮົາມີມື້ນີ້ ຄິວຕົວນີ້ ເຮົາກໍໄປເອົາມາ. ລຳບາກລຳບົນການຍ່າງໄປຫາຢືມມັນຍືດຜົມ ອັນອົບໄອນ້ຳນີ້ກໍພໍແລ້ວເນາະ. ແຕ່ຈຳເປັນເຮັດຈັ່ງໃດຊະ ຈຳເປັນ. ກໍດຽວວ່າໃຫ້ລູກຄ້ານັ່ງຕາກແດດເດີວ່າຊັ້ນເນາະ. ມັນຕາກແດດມັນຈັ່ງໄດ້ອັນອໍລາ ຜົມຈັ່ງນຸ້ມນື້ນ ອັນນຸ້ມວ່າຊັ້ນ ບໍ່ແມ່ນເດ້ເນາະ. ຕັດແຕ່ຜົມມາຍິງເລີຍ. ແມ່ນ. ໃຊ່ ຕັດ ແຕ່ຜົມຜູ້ຍິງ. ສະຫວັດຕັດບໍ່ມື້ນີ້? ຍັງບໍ່ໄດ້ຕັດມື້ນີ້ ມື້ໜ້າກ່ອນເນາະ. ມື້ນີ້ມັນເປັນມື້ຍອດຟ້າແລ້ວນີ້ ສິ້ນດັບເນາະ. ມື້ນີ້ຊິຫາໜຸ່ມໃຫ້ເພິ່ນກ່ອນມື້ນີ້. ໂດຍ ໂດຍ. ໜຸ່ມ ຫຼືວ່າຖ້າສົນໃຈຢາກລົງທຶນຊ່ອຍເພິ່ນ ຫຼືວ່າຈັ່ງໃດກໍຕິດຕໍ່ມາໄດ້ເນາະ. ທາງເອື້ອຍກໍໄດ້ເຟສໄດ້ລາຍຢູ່ບໍ່? ເຟສລາຍເຈົ້າ. ໂອ້ ດຽວຈະເອົາເຟສກັບລາຍເນາະ. ເອົາລາຍມາໃຫ້ທາງໜຸ່ມໆເພິ່ນພໍໄດ້ວ່າຕິດຕໍ່ ຢາກຝາກເຫຼືອຫຍັງຊ່ວຍເຫຼືອກັນໄປ ຫຼືວ່າຢາກເອົາເປັນຄູ່ເປັນແຟນເນາະ ຫຼືວ່າຈັ່ງໃດກໍຄຸຍກັນໄປເນາະ ເລື່ອງນີ້ເນາະ. ໂດຍ ແມ່ນລະ. ວາດສະໜາກັບທີມງານກໍມີໜ້າທີ່ແຈກໃຫ້ຢ່າງດຽວ. ແມ່ນ ໆ. ໝູ່ເຈົ້າຊິຮັກກັນແບບໃດກໍລົມກັນເອງບາດນີ້ເນາະ. ຖ້າຢາກໄດ້ກໍທັກແຊັດມາເລີຍເນາະ ເພາະວ່າທາງເຮົາກໍຊິໄດ້ເອົາອັນເຟສ ຫຼືວ່າລາຍເອື້ອຍເພິ່ນໃຫ້ເນາະ. ໂດຍ ບໍ່ຍາກດອກອັນນັ້ນ. ນັ້ນແຫຼະເນາະ ສາເຫດເນາະ. ໂດຍ. ເພາະວ່າຢາກສ້າງຄອບຄົວອີກຄັ້ງໜຶ່ງ ລອງເບິ່ງເນາະ. ເຫັນຫຼາຍຄູ່ ໝູ່ເພື່ອນກໍວ່າໄດ້ດີກໍມີຫຼາຍເນາະ. ໂດຍ. ນຳທາງພວກນ້ອງນີ້ໄປຫາໃຫ້ ກໍໄດ້ດີຫຼາຍ. ໄດ້ຜູ້ບອກຜູ້ບ່າວ ເມືອງ ເມືອງນອກບໍ່ ແບບນີ້ນະ. ບັດນີ້ເປີດໃຈແລ້ວກໍມີແຟນເລີຍ ບາງຄົນກໍເນາະ. ແມ່ນ. ຫຼາຍຄົນໄດ໋ ໄດ້ເປັນເຮືອນເປັນຊານຈັ່ງຊີ້ນະ. ແມ່ນ. ໄດ້ສ້າງຜູ້ພາສ້າງພາສາກັນຫຼາຍ. ບາງທີເພິ່ນບໍ່ເຫັນແບບເນາະ ເຮັດແຕ່ງານແບບນີ້ ເພິ່ນກໍບໍ່ໄດ້ເປີດໂລກກວ້າງກໍບໍ່ມີເນາະ. ແມ່ນໆ ເພາະວ່າເວລາເຮົາບໍ່ມີ ຢາກແນບຂໍນ້ອງໆນີ້ແຫຼະ. ແຕ່ນີ້ກໍຊິໄດ້ຮູ້ວ່າໂສດບໍ່ໂສດ ກໍຊິໄດ້ຮູ້ວັນນີ້ແຫຼະ ວັນນີ້ເນາະ. ແມ່ນໆ. ໂດຍ. ຜູ້ໃດສົນໃຈກໍເພິ່ນກໍທັກທາຍເຂົ້າມາ ທາງເອື້ອຍເພິ່ນກໍນິໄສເພິ່ນກໍຖືວ່າໂອເຄ ຮັບແຂກຮັບຄົນໄດ້ດີເນາະ. ໂດຍ. ເອື້ອຍກໍເວົ້າຕົງໄປຕົງມາຫັ້ນແຫຼະ ອັນໃດບໍ່ມີເພິ່ນກໍເວົ້າວ່າບໍ່ມີເນາະ ເລື່ອງລົດລາງກໍຍັງບໍ່ທັນໄດ້ມີຂີ່ ລໍລົດຄັນດຽວກໍຍາກກັນໄປຍາກກັນມາ. ລູກກໍຮຽນຢູ່ບໍ່ ຈັ່ງໃດ? ເຮັດວຽກແລ້ວ ເພາະເພິ່ນຕ້ອງອອກໂຮງຮຽນມາຊ່ອຍແມ່ຫາເງິນ. ຄອບຄົວແມ່ ໂດຍ ໂດຍ ໂດຍ. ມາຄ້ຳຈູນ ມີແຕ່ສອງແມ່ລູກ. ຊັ້ນກໍບໍ່ໄຫວ ຄັນລູກບໍ່ຊ່ອຍເນາະ. ແມ່ນ ລູກສາວຊ່ອຍໄດ້ຫຼາຍ ດີຂຶ້ນ ຊັ້ນກໍບໍ່ລອດ. ໂດຍ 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 ໄດ້ແລ້ວຊະ ໄປຊະວ່າ ມີຫຍັງຊິຖາມບໍ່? ຢ້ານລົບກວນເອື້ອຍເພິ່ນເນາະ ຈັ່ງເທື່ອລູກຄ້າລູກຫຍັງເພິ່ນມາ ຈັ່ງໄດ້ຊິຍາກສໍ້ເນາະ. ແມ່ນ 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 ທາງເຮົາກະ ໄດ້ບໍ່ໄດ້ ຢາກມາໃໝ່ ຈະເອົາລາຍເມືອແຈກໃຫ້ທາງໜຸ່ມໆເນາະ. ປ້າ ເຫຼືອບຕາຂ້ອຍແຮງ. ທັກທາຍເຂົ້າຫາກັນເອງ ຄຸຍກັນເອງນຳ. ໂດຍ ໂດຍ ຄຸຍນຳເພິ່ນແດ່. ໂດຍ ສະບາຍດີເອື້ອຍ ໂດຍ.